ເອົາ ທຸກຄົນ ນີ້ ມາມື້ນີ້ໂຊກດີເວີຍ ລົງອີກລະ ລົງອີກແລ້ວ ຈົນເຂີນແລ້ວຫັ້ນນະ. ສະແດງວ່າຍັງເຫຼືອປະມານໂຍບປາຍໜຶ່ງຕິ ລະຫວ່າງຝັ່ງຫານັ້ນນະ ຫາ ໂອ້ ຄັນດອນນັ້ນຢຽບໄດ້ ໄປດຳຢູ່ດອນ. ໂອ້ຍ ກໍຄິດວ່າ ອັນຢູ່ບ່ອນເທິງເຮົາດຳ ຢູ່ທ່າເທິງເຮົາດຳ ມັນຕື້ນໆໜຶ່ງນີ້ ບໍ່ຮອດ 2 ແມັດເດ້. ຢູ່ນີ້ກໍຊິເລິກປະມານ 2 ແມັດນີ້ແຫຼະ ທຸກຄົນ. ສອງຄົນພວກເຮົາມາຮອດພີ້ແລ້ວເດີ. ໂອ້ ຜູ້ໃດບໍ່ມາເສຍໃຈແລ້ວ. ມື້ນັ້ນສູງກວ່ານີ້ ມື້ນັ້ນນະ. ສະບາຍດີທີມງານໝາຫົວເນົ່າ ມາເບິ່ງສຳຫຼວດທຸກຄົນ. ຈັດງານນີ້ເດ້ ນີ້ ສຳຫຼວດ ສຳຫຼວດ ສຳຫຼວດ. ມາຫຼາຍມື້ແລ້ວ. ໂອ້ ຄັກເລີຍ ແຈ່ມເລີຍ ແຈ່ມເລີຍທຸກຄົນ. ດອນຍາວເນາະ ເນດ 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 ມັນດອນຍາວຕັ້ງແຕ່ເໜືອພຸ້ນໄປເລີຍເດ້. ອໍ ມັນເປັນດອນກາງດອນເລີຍນະ. ນ້ຳງື່ມແຫ້ງ ແຫ້ງຫຼາຍ ແຫ້ງຫຼາຍທຸກຄົນເອີຍ. ຢູ່ພຸ້ນກໍມີຂອນ ເຫັນບໍ່ເນດ ຂອນໂພໝົດຢູ່ຝັ່ງນັ້ນນະ. ຝັ່ງນັ້ນມີຕໍມີຂອນຫຼາຍຄືໝໍນັ້ນເວົ້າແທ້. ມາມື້ນີ້ມາສອງຄົນ ມາສ່ຽງດວງທົດລອງເບິ່ງ. ນີ້ ນີ້ ອັນນີ້ເຮືອບັກເຂົາເຈົ້າ. ທຸກຄົນເອີຍ ອັນຊ່ວງເດືອນແລ້ວນີ້ເຮົາມານີ້ ນ້ຳຢູ່ພີ້ນະ ຫຼຸດລົງ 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 ຫຼຸດລົງ. ໂອ້ ເນດເອີຍ ຄັກ. ແບ່ງກັນຄົນລະເບື້ອງເລີຍ ແບ່ງຄົນລະເບື້ອງເລີຍ. ບັກເຮົາກໍ ຂະໜາດມື້ນັ້ນ ປົກກະຕິບັກກໍໄດ້ຮັບບໍລິການ 24 ຊົ່ວໂມງ. ມື້ນັ້ນນ້ຳຍັງບໍ່ແຫ້ງປານນີ້ ຍັງວ່າປາບັກຫຼາຍ. ມື້ນີ້ຄັກແລ້ວ ຕໍມັນນະ. ເດີ ມາໂລດນຳກັນເດີທຸກຄົນເດີ. ເອົາ ເປັນໃດລົງໄປແລ້ວ ແລ້ວກໍຂຶ້ນມາແລ້ວຊິອັບເດດ. ທ່າບັກນີ້ກໍຈະເລີນແລ້ວເດ້ ທ່າບັກນີ້. ຕົກມາປີນີ້ມີຮ້ານຄ້າຮ້ານຂາຍມານັ່ງທ່ານີ້ຄັກໆໆ. ປີກາຍນີ້ບໍ່ມີເດ້. ຕົກມາປີນີ້ຈະເລີນລະ. ບໍ່ແມ່ນອີກ 2-3 ປີກໍຊິສ້າງຂົວແລ້ວບໍ່ຫື? ເອົາໄປຕັດແມ. ມາໄວໂພດບໍ່? ຕັດແມ. ຕັດບັກເຂົ້າຫຼາມນະ. ໃສ່ຜ້າ ຢູ່ໃນຫັ້ນແຫຼະ ຜ້າຂໍນະ. ເກີບທັບໄວ້ນີ້ນະ ກະຕ່າ ກະຕ່າ ນີ້ນະ. ເຂົ້າໄປຕັດງ່າໂຕນັ້ນໃຫ້ມັນໄດ້ນະ. ນີ້ໆໆ ຄັນຂຶ້ນໄດ້ນະ. ເອີ ເອີ ສອງອັນນະ. ເອີຍ ໂຕນີ້ກໍໄດ້ ລຳນີ້ ລຳນີ້ ນີ້ໆ ລຳນີ້ນະ ລຳນີ້ນີ້. ເອີ ຂຶ້ນໄດ້ບໍ່? ກໍບົງຊ່ຳຕີນີ້ນະ. ມັນຫັກ ອັນໃດ? ກໍບົງກັບກໍໄຜ່ ໄຜ່ບ້ານນີ້ແຫຼະ ວະ. ເອົາລຳນັ້ນແຫຼະ ລຳນັ້ນແຫຼະ. ໄປທຸກຄົນ. ອໍ ລຸຍ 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 ລຸຍ. ພໍໄດ້ເຂົ້າຫຼາມໄປ. ຢູ່ບັກ ຢູ່ແຖວລ່ອງງື່ມນີ້ມັນດີໜ້ອຍ ຍາມໜຶ່ງຄືວ່າຫຍັງ ມັນຕະຫຼອດ 24 ຊົ່ວໂມງ ລາຄາກໍບໍ່ແພງ. ຄັນຄືຢູ່ຫຼວງພະບາງນີ້ 10 ໂມງກາງຄືນໄປ ລົດຈັກກໍຄັນລະແສນ ລົດໃຫຍ່ກໍຄັນລະແສນ. ແຕ່ວ່າຢູ່ພີ້ຖາມເຂົາເຈົ້າແລ້ວມັນບໍ່ໄດ້ແພງຂະໜາດນັ້ນ. ຄັນໜຶ່ງເຂົາເຈົ້າກໍຂ້າມໄດ້ ເຂົາເຈົ້າບໍ່ໄດ້ຖ້າຄືຫຼວງພະບາງ. ຫຼວງພະບາງນີ້ເຂົາເຈົ້າຖ້າໄດ້ຫ້າຫົກຄັນລະຈຶ່ງນະ ບາງທີຖ້າເປັນຊົ່ວໂມງ ກວ່າຊິມີລົດອອກໄດ້ຫັ້ນນະ. ແຕ່ວ່າອັນນີ້ລົດຈັກຄັນດຽວນີ້ ບີບແກໃສ່ເຂົາ ເຂົາກໍມາແລ້ວນີ້. ແລ້ວກໍບັກກໍບໍ່ໄດ້ອຶດບໍ່ໄດ້ຢາກນີ້ ຫົວບ້ານທ້າຍບ້ານນີ້ ບ້ານໜຶ່ງມີສອງສາມບັກ ມີສອງບັກພຸ້ນນະ. ຢູ່ລຸ່ມຫາງບ້ານນີ້ກໍມີບັກໜຶ່ງ ໂຕນີ້ຫົວບ້ານ ແລ້ວກໍຂຶ້ນໄປເທິງນີ້ປະມານກິໂລໜຶ່ງກໍມີອີກບັກໜຶ່ງຢູ່ເທິງຫັ້ນ. ເອົາມາຕິດຕາມຕອນຕໍ່ໄປ ບໍ່ຮູ້ວ່າອັນນັ້ນຊິບຸເຂົ້າໄປຕັດໄດ້ບໍ່ຫັ້ນນະ ເພາະມັນຢູ່ສູງ. ກໍຈະໄດ້ໄປຊ່ວຍກັນກ່ອນໄດ໋ເຮີ້ຍ. ຄລິບນີ້ຝາກໄວ້ສ່ຳນີ້ກໍແລ້ວກັນເດີ.